ເມືອງພະຖັງພາກພຽນ ຮຽນພະໄຕປິດົກ, ເມືອງຍາຈົກຄົວກ້ອງຮ້ອງລະຊຳ, ເມືອງຫຼວງພໍ່ພຸດທະອົງດຳ, ເມືອງຄົນຄ້ຳຜູ້ຄົນຈົນມີ. ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ ອັນເປັນໂພທິທຸງໄຊໃນບໍວອນພະພຸດທະສາສະໜາ. ຂໍນ້ອມສະແດງຄວາມເຄົາລົບຍັງສະຖານທີ່ອັນສຳຄັນໃນທາງພະພຸດທະສາສະໜາ ກໍຄືມະຫາໄລເກົ່ານາລັນທາ ທີ່ເປັນສະຖານທີ່ເກົ່າໃນຄັ້ງພຸດທະການ ທີ່ປະສິດປະສາດຄວາມຮູ້ ແລະ ຕຽມຄູມາໃຫ້ພວກຂ້ານ້ອຍອາດຕະມາໄດ້ສຶກສາຢູ່ໃນປັດຈຸບັນນີ້. ກໍສະແດງຄວາມນັບຖື ນ້ອມນະມັດສະການພໍ່ແມ່ຄູບາອາຈານ ພະມະຫາເຖລານຸເຖລະທຸກຮູບທຸກອົງ, ຖືເປັນກຽດຈະເລີນພອນມາຍັງສັດທາອອກຕົນຍາດໂຍມທຸກຄົນທຸກທ່ານ ທີ່ໄດ້ໃຫ້ກຽດຮັບຊົມຮັບຟັງຕິດຕາມພວກອາດຕະມາທັງສາມ ໄດ້ມາເວົ້າສົນທະນາປາໄສ ໃນຖານະເປັນພະນັກສຶກສາຢູ່ທີ່ມະຫາໄລນາລັນທາ ລັດພິຫານ ປະເທດອິນເດຍ. ຂ້ານ້ອຍອາດຕະມາພາບ ພະວົງເດືອນ ນາວົງພະຈັນ ປັດຈຸບັນກຳລັງສຶກສາຢູ່ທີ່ມະຫາໄລນະວະນາລັນທາມະຫາວິຫານ ເໝືອນກັບທັງສອງຮູບທີ່ໄດ້ບອກໄປ. ປັດຈຸບັນສຶກສາລະດັບປະລິນຍາໂທ ສາຂາພະພຸດທະສາສະໜາ ຂ້ານ້ອຍ. ກໍຖືວ່ານີ້ເປັນທາງດ້ານພະອາຈານອິງແກ້ວ ແລະ ພະອາຈານສຸຂຸນມີ ເພິ່ນໄດ້ເວົ້າເຖິງຄວາມຮູ້ສຶກ ຫຼືວ່າປະສົບການ ຈາກທີ່ແນ່ນອນແຫຼະ ຄູບາອາຈານຫຼາຍອົງກໍເດີນທາງໄກເນາະ ຂ້ານ້ອຍເນາະ, ຫຼາຍບ່ອນທີ່ເຮົາເຄີຍໄດ້ໄປ. ການເດີນທາງນີ້ເຮັດໃຫ້ເຮົາໄດ້ຮູ້ຫຼາຍສິ່ງທີ່ເຮົາຍັງບໍ່ທັນຮູ້ນະ. ຄືບ້ານເຮົາຈະມີຄຳເວົ້າຕິດປາກກັນມາ ຄື ຄັນບໍ່ອອກຈາກບ້ານ ບໍ່ຮູ້ດ້ານແດນໄກ, ຄັນບໍ່ໄປຫາຮຽນ ບໍ່ມີຄວາມຮູ້. ເພາະສະນັ້ນມື້ນີ້ນີ້ ຄູບາອາຈານທັງສາມນີ້ກຳລັງມາຮຽນຮູ້ເນາະ. ໂອ້ ບໍ່ທຳມະດາ. ແລະ ມື້ນີ້ນີ້ ເພື່ອເປັນການຣີແລັກເນາະ ຂ້ານ້ອຍເນາະ, ໃນການເດີນທາງມາກໍຖືວ່າເຮົາໄດ້ແລກປ່ຽນປະສົບການ. ທີ່ຂ້ານ້ອຍພາຄູບາອາຈານມາມື້ນີ້ ກໍບໍ່ແມ່ນວ່າຂ້ານ້ອຍໄປໝົດແລ້ວ, ບາງບ່ອນນີ້ຂ້ານ້ອຍກໍໄປເທື່ອທຳອິດຄືກັນເດ້. ຕົວຢ່າງວ່າສະຖູບຢູ່ພຸ້ນ ນຳເບີ 14 ຢູ່ໄກພຸ້ນນະ. ຖ້າມາແບບທົ່ວໄປກໍຄືແທບຈະບໍ່ຮອດ, ພຽງແຕ່ໄປຮອດສະຖູບທີສາມ ເປັນອະນຸສອນສະຖານບ້ານເກີດຂອງພະສາລີບຸດທ່ານ. ນາລັນທານີ້ ເພື່ອທຳຄວາມເຂົ້າໃຈ ເພາະວ່າຄູບາອາຈານບ້ານເຮົານີ້ ພໍຖາມເຖິງ ຂໍອະນຸຍາດເນາະ ເວົ້າງ່າຍໆກໍຄື ແມ່ນແຕ່ຜູ້ທີ່ເຄີຍມາອິນເດຍ ເພາະວ່າບໍ່ໄດ້ຮູ້ລາຍລະອຽດອີ່ຫຍັງເລິກ ກໍເລີຍວ່າ ໄປຮຽນນາລັນທາ ເອົາ ໄປຮຽນຢູ່ມະຫາໄລເກົ່ານັ້ນບໍ ວ່າຊັ້ນ. ເອົ້າ ຄືເວົ້າຈັ່ງຊັ້ນ ເອົາ ຂ້ອຍໄປມາແລ້ວນັ້ນນະເນາະ ຂ້ອຍເຂົ້າໄປມັນຊິມີຫຍັງ ມີແຕ່ສະຖູບຫັກພັງ ເອີ ນີ້ເນາະ. ເລີຍບອກວ່າ ໂອ້ ສະແດງວ່າເຮົາກໍບໍ່ໂທດເພິ່ນເນາະ ກໍເປັນບາງອົງ ບາງອົງນີ້ກໍຮູ້ເລິກຮູ້ລະອຽດກັນໜ້ອຍ ແຕ່ເພື່ອຄວາມກະຈ່າງແຈ້ງ ຂໍເພີ່ມໜ້ອຍໜຶ່ງນະ ເຮົາແຍກເປັນສາມກັນນະ. ໜຶ່ງຄືມະຫາໄລເກົ່າທີ່ວ່າຖືກລົ້ມສະຫຼາຍໄປແລ້ວ ຄື ນະ ປັດຈຸບັນທີ່ເຮົາຢູ່ນີ້. ອັນນີ້ເປັນສະຖູບສ້າງຂຶ້ນມານີ້ ເພື່ອຟື້ນຂຶ້ນມາໃຫ້ຮູ້ວ່າຍຸກກ່ອນມັນເປັນຈັ່ງຊີ້. ແລະ ທີ່ສອງຄືນະວະນາລັນທາມະຫາວິຫານ ທີ່ພວກເຮົາທັງສາມກຳລັງສຶກສາຢູ່ນະ ອັນນັ້ນສ້າງໂດຍຫຼວງພໍ່ເຈ ກັດສະປະ. ປີນີ້ນີ້ຄົບຮອບ 75 ປີເນາະ ໂດຍ ໃນການສ້າງມາກໍຖືວ່າຍາວນານເດ້ ເປັນເພື່ອສືບທອດອຸດົມການຂອງມະຫາໄລເກົ່ານີ້ທີ່ລົ້ມສະຫຼາຍໄປນະ ໂດຍຈິດສັດທາຂອງເພິ່ນສ້າງມະຫາໄລນີ້ຂຶ້ນມາ. ແລະ ສາມກໍຄືນາລັນທາຢູນິເວີຊິຕີ ທີ່ຫາກໍສ້າງໃໝ່ ອາຍຸປະມານ 10 ກວ່າປີນີ້ເອງ ແຕ່ວ່າຖືກອຸປະຖຳ ກໍຄືດູແລໂດຍລັດຖະບານ. ແຕ່ລະປີກໍຈະມີທຶນທົ່ວເອເຊຍເລີຍລະ ຂ້ານ້ອຍ ເອຊຽນ. ແລ້ວໂຍງມາເຖິງນີ້ ຂ້ານ້ອຍຂໍຍົກ ກໍພະຍາຍາມຊິເຮັດໃຫ້ຫຍໍ້ທີ່ສຸດເນາະອາຈານ ໃຫ້ມັນຫຍໍ້ທີ່ສຸດວ່າຄວາມຍິ່ງໃຫຍ່ຂອງນາລັນທານີ້ມັນຍິ່ງໃຫຍ່ສ່ຳໃດ ແລ້ວຖ້າໃນເຊີງວິຊາການນີ້ ເຂົາຈະເຊື່ອແບບໃດວ່ານີ້ເປັນນາລັນທານີ້ ແລ້ວມັນຍິ່ງໃຫຍ່ຂະໜາດໃດນີ້? ຖ້າວ່າປຽບທຽບ ອັນນີ້ຈາກທີ່ວ່າເວົ້າມານີ້ ຂໍເປັນອ້າງອີງທີ່ວ່າຟັງຄູບາອາຈານມານຳ ແລ້ວກໍໄດ້ສຶກສານຳເນາະ. ໃນການສ້າງນີ້ ຫຼັງຈາກພຸດທະອົງນິບພານໄປປຶບເນາະ ເຮົາຮູ້ຢູ່ແລ້ວບ່ອນນີ້ເປັນບ້ານເກີດຂອງອັກຄະລະສາວົກທັງສອງ ຄືໜຶ່ງພະສາລີບຸດ ສອງພະມະຫາໂມກຄັນລານະ. ໃນຍຸກທີ່ວ່າພະເຈົ້າອະໂສກນີ້ມາສ້າງສະຖູບຂຶ້ນມາເປັນທີ່ບູຊາ ແລະຕໍ່ມາກໍມີພະລາຊາອຸປະຖຳ ຍຸກຕໍ່ມາສ້າງເປັນອາຮາມ ອາຮາມໝາຍເຖິງວັດ ເອີ້ນວ່າວິຫານນັ້ນເອງນະ ໜຶ່ງ ສອງ ສາມ ສີ່ ຫ້າ ວັດ. ໃນຍຸກນັ້ນນີ້ກໍມີພະລາຊາຫຼາຍທ່ານຄືກັນ ທີ່ວ່າເປັນໂດດເດັ່ນໃນການ ຖ້າຍຸກຂອງພະຖັງຊຳຈັງມາກໍພະເຈົ້າຫັນສາວັດທະນະ ແບບນີ້ ຍຸກກ່ອນນີ້ກໍເປັນພະເຈົ້າສັກກະລາທິດ ພະເຈົ້າພຸດທະຄຸບ ແບບນີ້ລຽນມາ ແລະໃນສັງໂລມນັ້ນນີ້ມີຫົກວັດທີ່ປະກອບເຂົ້າກັນ ແລ້ວກໍເປັນວິຫານ ຈຶ່ງເປັນນາລັນທາຂຶ້ນມານີ້. ມີການສອນຫຼາຍວິຊາອາຈານ ໃນຕອນນັ້ນນີ້ພະໄຕປິດົກສອນໝົດ ອັດຖະກະຖາ ໃນຍຸກພຸດທະສາສະໜາຕອນນັ້ນ 18 ນິກາຍອາຈານ. ແລະ ພ.ສ. ນັ້ນນະລາກຍາວມາ ຖ້າຍຸກຮຸ່ງເຮືອງທີ່ສຸດຄືເລີ່ມຈາກ ພ.ສ. 900 ຈົນເຖິງ 1600 ອາຈານ. ມະຫາໄລນາລັນທາຍິ່ງໃຫຍ່. ຖ້າເວົ້າເຖິງຄວາມຮູ້ອາຈານ ມັນມີບັນທຶກຂອງນັກສຶກສາຈາກສີລັງກາ ຊື່ເພິ່ນວ່າອາລິຍະເທວະ. ໃນຕອນນັ້ນນີ້ເປັນຍຸກຂອງອາຈານນາຄະລາຊຸນ. ເຄີຍໄດ້ຍິນຊື່ແວບໆບໍ່? ຖ້າເຮົາສຶກສາເຮົາຈະໄດ້ຍິນເດ້ເນາະ. ລາວມານີ້ ເດີນທາງມາຈາກສີລັງກາ ເຮົານຶກເບິ່ງວ່າກາງເກາະພຸ້ນນະອາຈານ. ຖ້າຍຸກກ່ອນນີ້ບໍ່ມີລົດທີ່ຈະຄືເຮົາ. ປັດຈຸບັນນີ້ອາຈານພວກເຮົາມານີ້ ຈອງປີ້ຍົນປຶບ ວາບ ມາແລ້ວເນາະອາຈານເນາະ. ແຕ່ລາວຍ່າງອາຈານ ການໃຊ້ຄວາມພາກພຽນມາ ເພື່ອຈະມາຂໍສະໝັກຮຽນນີ້ນະ. ແລ້ວມາຮອດປຶບນີ້ ຕ້ອງຜ່ານຍາມໃດ ຍາມເຄັ່ງຄັດຂະໜາດເດ້ອາຈານເດ້. ເຂົາເຈົ້າຈຶ່ງໄປລາຍງານໃຫ້ອາຈານນາຄະລາຊຸນນີ້. ໂດຍທົ່ວໄປນັກປາດອາຈານນີ້ ການທີ່ຈະຮັບໃຜເປັນສິດນີ້ບໍ່ແມ່ນເລື່ອງງ່າຍເດ້ອາຈານເອີຍ. ການທີ່ຈະເອີ້ນຜູ້ໃດເປັນລູກສິດລູກຫານີ້ ລາວຈຶ່ງທົດສອບໂດຍການເອົາໂອນ້ຳນີ້ ເອົາໂອນ້ຳໃຫ້ຍາມນະຖືໄປໃຫ້ອາລິຍະເທວະ. ຍາມກໍເອົາໄປ ຖ້າເປັນເຮົານີ້ມາເມື່ອຍໆຮ້ອນໆນີ້ ຊິເຮັດຈັ່ງໃດກັບນ້ຳນັ້ນນະອາຈານ? ຕອບໃນໃຈກໍໄດ້ເນາະອາຈານເນາະ. ແຕ່ອາລິຍະເທວະນີ້ເຫັນແລ້ວນີ້ ລາວເອົາມືຈົກເຂົ້າໄປໃນຖົງ ແລ້ວຈັບເຂັມອອກມາ ປ້ອນຈຸ້ມລົງໄປ ແລ້ວກໍສົ່ງໃຫ້ຍາມເອົາໄປໃຫ້ອາຈານນາຄະລາຊຸນ. ຕີຄວາມໝາຍທີຫຼັງອາຈານ ນັ້ນໝາຍຄວາມວ່າຈັ່ງໃດ? ອັນນີ້ສື່ເຖິງວ່າຄວາມຍິ່ງໃຫຍ່ຂອງນາລັນທາ. ນັ້ນໝາຍເຖິງວ່າອາລິຍະເທວະສະເຫຼີຍວ່າ ຄວາມຍິ່ງໃຫຍ່ຂອງນາລັນທານີ້ເໝືອນກັບໂອນ້ຳນີ້ອາຈານ. ຄວາມຮູ້ທີ່ຢູ່ໃນນີ້ນະນະ ທີ່ນັກສຶກສາທຸກຄົນຕ່າງສະແຫວງຫານີ້ນະ ໂຕຂ້າພະເຈົ້ານີ້ ອາລິຍະເທວະນີ້ເໝືອນກັບເຂັມເຫຼັ້ມນ້ອຍໆນີ້ ທີ່ຈະດຸດັນຮຽນຮູ້ສຶກສາໃນນາລັນທານີ້. ນັ້ນຄືຄວາມຍິ່ງໃຫຍ່ຂອງນາລັນທາເດ້. ແລະໃນທາງບູຮານຄະດີບັດນີ້ ຖ້າການຂຸດຄົ້ນນີ້ ພ.ສ. 2403 ອາຈານ ທ່ານເຊີ ອາເລັກຊານເດີ ຄັນນິງແຮມ ມາຂຸດຄົ້ນທີ່ເຮົາເຫັນປະຕູຕ່າງໆ ແລ້ວກໍຮູ້ວ່ານີ້ເປັນນາລັນທາແບບຊັດເຈນ ມີຫຼຽນເດ້ ໃນຫຼຽນເສມາ. ແຕ່ບັນທຶກຂອງຫຼົງຈີນທີ່ເຮົາໄດ້ສຶກສານຳກັນເນາະ ສາມທ່ານ ຫຼົງຈີນຝາຮຽນ ພ.ສ. 943 ຫຼົງຈີນຊຽນຈາງ ກໍຄືພະຖັງຊຳຈັງທີ່ເຮົາເຫັນໃນໜັງຫັ້ນນະ 1173 ເພິ່ນມານີ້ ກໍບອກເຖິງວ່າຄວາມຍິ່ງໃຫຍ່ຂອງນາລັນທາ ມີພະນັກສຶກສາໝື່ນກວ່າຮູບອົງ ມີອາຈານ 1500 ກວ່າອົງຂຶ້ນໄປ ສຶກສາຢູ່ໃນນີ້. ອັນນັ້ນເຮົາລອງນຶກເບິ່ງວ່າພະສົງເຕັມເດລະດາຈະເປັນສ່ຳໃດ. ແຕ່ອາຈານ ທຸກສັບພະສິ່ງມີເກີດຂຶ້ນຕັ້ງຢູ່ແລ້ວກໍມີດັບໄປ. ນາລັນທາກໍເຊັ່ນດຽວກັນອາຈານ. ຕາມບັນທຶກຂອງພະທຳມະສະວາມີໃນ ພ.ສ. 1777 ເພິ່ນມາຮຽນຢູ່ນີ້ ເປັນນິສິດຈາກຊາວທິເບດລຸ້ນສຸດທ້າຍ ອາຈານລາຫຸນ ສີພັດຕອນນັ້ນ. ໃນຕອນທີ່ມາທຳລາຍລົ້ມສະຫຼາຍນາລັນທານີ້ ພ.ສ. 1749 ໂດຍ 749. ຕອນນີ້ນີ້ລາວບັນທຶກໄວ້ເຖິງວ່າ ລວບລວມວ່າ ໃນຕອນນັ້ນນີ້ ສະພາບການຂອງອິນເດຍນີ້ ຈະມີການບຸກຍຶດເຂົ້າມາຈາກກຸ່ມຂອງ ໃຊ້ຄຳວ່າໝວກຂາວກໍໄດ້ເນາະອາຈານເນາະ ຕ່າງສາສະໜາວ່າຊັ້ນຊະ. ຍຶດຄອງເດລີຮຽບຮ້ອຍແລ້ວ ຂ້ານ້ອຍ ບຸກເຂົ້າມາຈາກທາງເໜືອພຸ້ນເດ້. ແຕ່ນາລັນທາໃນປີ ພ.ສ. ທີ່ຂ້ານ້ອຍເວົ້າໄປ ເມື່ອມາຮອດແລ້ວ ຄວາມເຊື່ອນັ້ນນະອາຈານ ບໍ່ມີຫຍັງທີ່ຈະຍິ່ງໃຫຍ່ເທົ່າຄວາມເຊື່ອແຫຼະ. ແມ້ແຕ່ເຮົາດຳເນີນຊີວິດນີ້ກໍຢູ່ໃນຄວາມເຊື່ອຄືກັນ. ສ່ວນເລື່ອງລາວຂອງໃນຕອນທີ່ທຳລາຍໄປນີ້ ພະສົງນີ້ກໍແທບຈະ ເຫຼືອບໍ່ຫຼາຍອາຈານ. ຄວາມໝາຍຖ້າເປັນເຮົາຄິດງ່າຍໆນະ ຖ້າຜູ້ໜີໄດ້ກໍສ່ວນໜ້ອຍແຫຼະ ເມື່ອບຸກມາແບບນັ້ນເລີຍນະ ທັງຊາວບ້ານຫຍັງກໍນາລັນທານີ້ກໍຖືກເຜົາໂດຍໄຟ ຖືກພະສົງ ຫຼື ຜູ້ຄົນທີ່ຢູ່ໃນນີ້ກໍຖືກທຳລາຍ ຂ້າໄປ. ມີບັນທຶກຈາກກຸ່ມຂອງສາສະໜາເຂົາໂດຍຕົງເລີຍອາຈານ ວ່ານາລັນທານັ້ນຖືກທຳລາຍໄປຈິງໆ ແລ້ວກໍມີການເຜົາຕຳລາຫໍສະໝຸດ ກໍໃຊ້ເວລານານ. ນີ້ຄືເລື່ອງລາວຄວາມເປັນມາຂອງນາລັນທາເດ້ ທີ່ວ່າຄວາມຍິ່ງໃຫຍ່ເມື່ອຕັ້ງຢູ່ແລ້ວກໍເສື່ອມສະຫຼາຍໄປ ທີ່ເຮົາເຫັນ. ໂດຍ ຂ້ານ້ອຍ ນີ້ຄືສິ່ງທີ່ຂ້ານ້ອຍເຊື່ອມໂຍງເຖິງ ແລ້ວກໍເຮົາສະຫຼຸບໂດຍງ່າຍຄືນີ້ເປັນບ້ານເກີດຂອງອັກຄະລະສາວົກນະອາຈານ ໂດຍ ຄືພະສາລີບຸດຄວາມສຳຄັນ ແລ້ວກໍເປັນບ່ອນທີ່ວ່າຍືນຍົງຮັກສາພະພຸດທະສາສະໜາຈົນເຖິງວາລະສຸດທ້າຍ ກ່ອນທີ່ພຸດທະສາສະໜາຈະສູນສະຫຼາຍໄປຈາກອິນເດຍນັ້ນເອງ. ມີຄຳເວົ້າເຖິງນາລັນທາເປັນບົດກະວີລົງທ້າຍໃຫ້ອາຈານຟັງເນາະ ໂດຍ ແລ້ວກໍສະຫຼຸບໄປນຳຄືກັນ ເພິ່ນວ່າ ນາລັນທານີ້ມະຫາສັງຄາລາມ ເມືອງພະລາຊາອຸປະຖຳພົບ ເມືອງຍໍຍົກການສຶກສາ ເມືອງຄັງສະຕິປັນຍາ ເມືອງມະຫາວິທະຍາໄລ ເມືອງມາຕຸພູມອັກຄະລະສາວົກ ເມືອງວິບປະໂຍກເມື່ອລົ້ມສະຫຼາຍ ເມືອງພະສົງຫຼົບລີ້ໜີຕາຍ ເມືອງເປົ້າໝາຍທຳຮ້າຍຮ້າງຄັງພະທຳ ເມືອງພະຖັງພາກພຽນຮຽນພະໄຕປິດົກ ເມືອງຍາຈົກໂຄກ້ອງຮ້ອງລະຊຳ ເມືອງຫຼວງພໍ່ພຸດທະອົງດຳ ເມືອງຄົ້ນຄຳຜູ້ຄົນຈົນມີ ເມືອງພະສາລີບຸດນີ້ສຸດແມ່ຈາກມິດສາ ເມືອງລົດມ້າເອື້ອອາທອນຕາມວິຖີ ເມືອງສະເດັດດັບຂັນທະປະລິນິບພານ ພະທຳມະເສນາບໍດີ ເມືອງເຈດີທາດຂັນລູກກະຕັນຍູ. ສ່ວນເລື່ອງລາວຂອງພະສາລີບຸດນີ້ ຊິຍົກໃຫ້ເປັນ EP ຕໍ່ໄປນະພະອາຈານເນາະ. ເວົ້າເຖິງຄວາມຮູ້ສຶກນີ້ ຄວາມຈິງໃຈອອກມາເລີຍເນາະອາຈານ. ໂດຍພື້ນຖານນີ້ ຂ້ານ້ອຍມີເປົ້າໝາຍອາຈານ. ຂ້ານ້ອຍມີເປົ້າໝາຍຕັ້ງແຕ່ຮູ້ວ່າ ຫຼັງຈາກທີ່ແນ່ນອນແລ້ວວ່າ ຄວາມໂຊກດີຂອງຊີວິດກໍຄືການໄດ້ເກີດມາຫັ້ນນະ ມີມານດາບິດາ. ຫຼັງຈາກນັ້ນໂຊກດີອີກຄັ້ງໜຶ່ງກໍຄືການໄດ້ເຂົ້າມາບວດໃນພຸດທະສາສະໜາ. ເພາະສະນັ້ນການສຶກສາຮ່ຳຮຽນຂອງຂ້ານ້ອຍນີ້ຈຶ່ງເຕີບໂຕມາໃນພຸດທະສາສະໜາ. ເມື່ອມີເປົ້າໝາຍແລ້ວ ຂ້ານ້ອຍກໍສະແຫວງຫາບ່ອນທີ່ຈະຮຽນສຶກສາຫັ້ນແຫຼະອາຈານ. ຈົນສຸດທ້າຍນີ້ກໍມີໂອກາດໄດ້ມານາລັນທານີ້ ເປັນການສຶກສາ ຄືຂ້ານ້ອຍມີຄວາມຮູ້ສຶກໃນໃຈທີ່ວ່າ ຖ້າວ່າການເປັນພະນີ້ນະອາຈານ ເຮົາຕ້ອງເປັນພະທີ່ມີຄຸນນະພາບໃຫ້ໄດ້ນະອາຈານ. ອັນນີ້ຄືສິ່ງທີ່ຂ້ານ້ອຍຕະໜັກໄດ້ວ່າ ຄວາມໝາຍຄືຖ້າວ່າໄດ້ຮັບບຸນຄຸນຈາກສິ່ງໃດແລ້ວ ກໍຄວນຈະສະແຫວງຫາ ເໝືອນກັບທີ່ວ່າເປັນຫຍັງຈັ່ງວ່າເປັນພະທີ່ມີຄຸນນະພາບໄວ້ໄດ້. ຖ້າເຮົາເປັນພະບໍ່ສຶກສາທຳມະວິໄນ ຄວາມຮູ້ ສິ່ງນີ້ຈະ ເພາະວ່າຄຸນນະທຳຄວາມຮູ້ນີ້ຈະຊ່ວຍສ້າງປະໂຫຍດແກ່ເຮົາ ແລ້ວກໍຄົນອື່ນ ສ້າງສັນຕິພາບແກ່ເຮົາຄົນອື່ນ. ການທີ່ວ່າໄດ້ມາຮຽນໃນນະວະນາລັນທານີ້ ຈຶ່ງເປັນບາດກ້າວສຳຄັນໃນຊີວິດຂອງຂ້ານ້ອຍ ແລະ ນີ້ຈະເປັນປະຫວັດສາດໃນຊີວິດຂອງຂ້ານ້ອຍເລີຍລະກັນນະ. ຄືຄວາມພາກພູມໃຈທີ່ຂ້ານ້ອຍມີໃຫ້ ເໝືອນກັບນັ່ງນຳຄູບາອາຈານ. ຂ້ານ້ອຍເຊື່ອວ່າ ນະປັດຈຸບັນນີ້ພວກເຮົາເປັນແບບນີ້ ຂ້ານ້ອຍ 5 ປີ ແລະ 10 ປີຂ້າງໜ້ານີ້ ພະອາຈານສຸຂຸນມີ, ພະອາຈານອີແກ້ວ ແລະ ຂ້ານ້ອຍເອງນີ້ຈະບໍ່ແມ່ນຄົນເກົ່າໃນເວີຊັນເກົ່າອີກແລ້ວ. ໂດຍ ກະທີ່ຜ່ານມານີ້ກະເປັນການເວົ້າເຖິງມະຫາໄລເກົ່າ, ປະຫວັດຂອງມະຫາໄລເກົ່ານາລັນທາ ແລະກໍພ້ອມດ້ວຍການເລົ່າເຖິງຄວາມຮູ້ສຶກຂອງການມາສຶກສາຢູ່ປະເທດອິນເດຍນີ້ ກໍຄືຢູ່ທີ່ນາລັນທາເນາະ ກະຄືມີຢູ່ສາມມະຫາໄລຄືຮູ້ກັນ ແຕ່ວ່າທີ່ພວກຂ້ານ້ອຍທັງສາມນີ້ກຳລັງສຶກສາຢູ່ທີ່ມະຫາໄລນະວະນາລັນທາເນາະ. ສະນັ້ນມາຮອດນີ້ການດຳເນີນລາຍການແລກປ່ຽນສົນທະນາຂອງຄູບາອາຈານຂອງພວກຂ້ານ້ອຍທັງສາມນີ້ ກະມີພຽງເທົ່ານີ້. ຖ້າຫາກວ່າມີຄຳເວົ້າຄຳໃດຍັງຂາດເຫຼືອບໍ່ພໍ ກໍຕ້ອງຂໍອະໄພ. ຖ້າວ່າຂາດຕົກບົກຜ່ອງອັນໃດ ກໍຕ້ອງຂໍອະໄພນຳຄູບາອາຈານນັກປາດ ຜູ້ສະຫຼາດຜູ້ຮູ້ທັງຫຼາຍເນາະ. ຖ້າຫາກວ່າພາລູກພາຫຼານ ພວກຂ້ານ້ອຍທັງຫຼາຍເວົ້າຜິດປະການໃດ ກໍຕ້ອງຂໍອະໄພມາ ນະ ທີ່ນີ້ດ້ວຍ. ທ້າຍທີ່ສຸດທີ່ຂາດບໍ່ໄດ້ ກໍຂໍຂອບອົກຂອບໃຈ ຂໍອະນຸໂມທະນາບຸນນຳພໍ່ແມ່ຄູບາອາຈານ ແລະ ສັດທາອອກຕົນຍາດໂຍມທຸກໝູ່ເຫຼົ່າ ທີ່ໄດ້ເຂົ້າມາຮັບຊົມຮັບຟັງໃນຄັ້ງນີ້ ກະຈົ່ງປະສົບພົບແຕ່ຄວາມສຸກຄວາມຈະເລີນ ສົມຄວາມມຸ່ງມາດປາດຖະໜາ. ຂໍບຸນກຸສົນ ນະ ດິນແດນພຸດທະພູມທີ່ພວກຂ້ານ້ອຍອາດຕະມາພາບໄດ້ຂາບໄຫວ້ວັນທາສັກກາລະບູຊາໃນທຸກບ່ອນທຸກທີ່ ຈົ່ງນິມິດດົນບັນດານ ກັບໄປນິມິດດົນບັນດານຈິດດົນບັນດານໃຈ ໃຫ້ສັດທາອອກຕົນຍາດໂຍມທັງຫຼາຍ ໄປຄ້ຳໄປຊູໄປຍູ້ໄປໜູນ ໃຫ້ໜ້າທີ່ທຸລະກິດການງານຄອບຄົວຂອງພວກອອກຕົນຍາດໂຍມທັງຫຼາຍນີ້ ຈົ່ງມີແຕ່ຄວາມສຸກຄວາມຈະເລີນ ສົມຄວາມມັກຄວາມປາດຖະໜາທຸກສິ່ງທຸກປະການດ້ວຍເທີ້ນ.